ສຸກສະບາຍດີພໍ່ແມ່ພີ່ນ້ອງທຸກໆຄົນ. ມື້ນີ້ເຮົາຊິພາມາເບິ່ງການລ້ຽງໝູ ວິຖີຊີວິດແບບບ້ານນອກເຮົາເນາະພີ່ນ້ອງ. ການໃຫ້ອາຫານໝູເນາະ, ເຊິ່ງວ່າອາຫານໝູນີ້ເຮົາແມ່ນມັນຕົ້ນເນາະ ຫຼືວ່າມັນຕົ້ນເໝັນເນາະ. ເຮົາເຮັດໄຮ່ເດີ ແລ້ວເຮົາມາປູກເປັນປະມານ 2-3 ກວ່າປີ ເປັນຂຸດ. ຫຼັງຈາກນັ້ນເຮົາຈະເອົາມາຕົ້ມປົນໃສ່ກຽບເຂົ້າເປືອກເນາະ ແລ້ວກະຈະມາໃຫ້ໝູກິນເປັນອາຫານພີ່ນ້ອງເອີຍ. ໝູກະມີປະມານ 10 ປາຍກວ່າໂຕເນາະ ຕາມທີ່ພີ່ນ້ອງເຫັນນີ້ແຫຼະ. ແຕ່ວ່າສອງສາມໂຕໜຶ່ງແມ່ນກຳລັງມານເນາະ, ສ່ວນສອງໂຕໜຶ່ງແມ່ນເກີດແລ້ວເນາະ. ໂຕນ້ອຍມັນກະໄດ້ປະມານ 6 ໂລ 7 ໂລນີ້ແຫຼະເນາະ, ໂຕ 9 ໂລ 10 ໂລກໍມີ. ນີ້ກໍຍັງບໍ່ມາໝົດເທື່ອພີ່ນ້ອງເອີຍ, ຍັງແອວຢູ່ກາງປ່າພຸ້ນ ຢູ່ຕາມດົງຕາມດອນຢູ່ເທິງພຸ້ນເນາະ. ໝູນີ້ເຮົາລ້ຽງຕາມທຳມະຊາດເນາະ. ຫຼັງຈາກ 5-6 ໂມງຕອນເຊົ້າ ເວລາເຮົາມາເກືອແລ້ວນີ້ ເຮົາຈະປ່ອຍຕາມທຳມະຊາດ, ເຮົາຈະບໍ່ໄດ້ຂັງເນາະ, ໃຫ້ເຂົາຫາກິນຕາມທຳມະຊາດ. ຕອນແລງປະມານ 5-6 ໂມງກວ່າ ແລ້ວເຮົາຈະມາເກືອອີກຄັ້ງໜຶ່ງເນາະ. ບາງມື້ເຮົາກະເກືອແຕ່ຄັ້ງດຽວ, ບາງມື້ເຮົາກະເກືອສອງຄັ້ງເນາະ, ເອົາແຕ່ສະດວກເນາະພີ່ນ້ອງເນາະ. ແຕ່ສ່ວນຫຼາຍກະເກືອສອງຄັ້ງແຫຼະ. ຢູ່ພູຢູ່ເຂົາ ຢູ່ຕາມທຳມະຊາດພີ່ນ້ອງເອີຍ. ນີ້ຄືທົ່ງໄຮ່ທົ່ງນາເນາະ. ອັນນີ້ຈະເປັນຖຽງເນາະ, ເຂົາເອີ້ນວ່າຖຽງສະໜຳພີ່ນ້ອງເອີຍ. ກໍຈະມຸງ ຄືເວລາເຮົາພັກຜ່ອນເນາະ ມາເບິ່ງໝູເບິ່ງສັດ ເບິ່ງງົວເບິ່ງຄວາຍເນາະ, ຈະມີບ່ອນພັກບ່ອນເຊົາເນາະ, ບ່ອນໄວ້ເຄື່ອງໄວ້ຂອງພີ່ນ້ອງເອີຍ. ຖ້າໂຕໜຶ່ງເກີດເນາະ ເຮົາກໍລ້ຽງ ມີແຕ່ລູກນ້ອຍ ເຮົາຈະລ້ຽງປະມານ 3-4 ເດືອນກວ່າ ແລ້ວຈະໄດ້ໂຕປະມານ 9 ໂລ 10 ໂລ ແລ້ວເຮົາກໍຈະຂາຍເນາະ ໃຫ້ພໍ່ຄ້າ ຫຼືວ່າແມ່ຄ້າມາເອົາເນາະ. ເຊິ່ງເຂົາຈະລົງມາເອົາ ມາເອົາເທິງທີ່ ມີບາງທີເຮົາກໍຈະໄດ້ໄປສົ່ງໃຫ້ຢູ່ແຄມທາງໃຫຍ່ເນາະ. ກໍມີຫຼາຍຄອບຄົວເນາະພີ່ນ້ອງເນາະ ອາໄສການລ້ຽງໝູເປັນອາຊີບຫຼັກກໍມີຢູ່ເຂດບ້ານນອກເຮົາ. ລາຍໄດ້ກໍພໍລ້ຽງກຸ້ມຄອບຄົວເນາະພີ່ນ້ອງເນາະ. ລ້ຽງຫຼາຍກໍໄດ້ ແຕ່ວ່າມັນກໍຄ່ອນຂ້າງວ່າໄດ້ເອົາໃຈໃສ່ຫຼາຍຫັ້ນແຫຼະ, ມັນກໍໄດ້ເບິ່ງແຍງເນາະ ໃຫ້ເປັນຢ່າງດີເນາະ, ເພາະວ່າມີບາງຊ່ວງນີ້ມັນມີພະຍາດລະບາດພີ່ນ້ອງເອີຍ. ເຊື່ອວ່າຫຼາຍໆຄົນເນາະ ມັກການໃຊ້ຊີວິດແບບນີ້ພີ່ນ້ອງເອີຍ, ຢູ່ຕາມປ່າຕາມເຂົາ ຕາມດົງຕາມດອນ ຢູ່ກິນຕາມທຳມະຊາດພີ່ນ້ອງເອີຍ. ມີແຕ່ໂຕຢັດໆ ມີແຕ່ໂຕງາມໆ ພີ່ນ້ອງເອີຍ, ໂຕໃດກໍບັກຕຸ້ຍໆເລີຍ. ອາຫານທີ່ເຂົາມັກກິນກໍຄືມັນຕົ້ນເນາະພີ່ນ້ອງເນາະ. ເຮົາເອົາມາຕົ້ມ ຟັກໃຫ້ມັນຕົ້ມໃຫ້ມັນເປື່ອຍ ແລ້ວກໍມາໃຫ້ກິນພີ່ນ້ອງ. ຖ້າວ່າຊ່ວງໂຕເລີ່ມມານໄປອອກລູກນີ້ ກໍຈະປະມານ 9 ມື້ 10 ມື້ເນາະ. ຫຼັງຈາກນັ້ນລະເຂົາຈະມາເອງເນາະ, ເຂົາຈະພາລູກນ້ອຍມາເອງ. ມີບາງໂຕກະເກີດເຈັດໂຕ ແປດໂຕ, ມີບາງແມ່ກະ 10 ໂຕກໍມີເນາະ. ແຕ່ວ່າສ່ວນຫຼາຍເຮົາລ້ຽງຕາມທຳມະຊາດແນວນີ້ ເພາະວ່າເຮົາບໍ່ໄດ້ຂັງເນາະ, ບໍ່ໄດ້ເຮັດຄອກຂັງຫັ້ນນະ, ມັນຈະສຸຂະພາບດີເນາະ. ໝູນີ້ມັນຈະສຸຂະພາບດີ ຕຸ້ຍໃຫຍ່ໄວເນາະ ແລ້ວກະມີລາຄາດີພີ່ນ້ອງເອີຍ. ເອົາ ຄລິບນີ້ກະຝາກໄວ້ສ່ຳນີ້ພີ່ນ້ອງເອີຍ. ຖ້າວ່າຜູ້ເລີ່ມມັກກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຜູ້ເລີ່ມມັກໃຊ້ຊີວິດແບບບ້ານນອກຄອກນາແບບນີ້ນະ ເມັ້ນມາບອກແດ່ເດີພີ່ນ້ອງເດີ. ຝາກຕິດຕາມແດ່. ຂອບໃຈຫຼາຍໆ.